ປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ໄດ້ສຳເລັດລົງດ້ວຍບັນຍາກາດທີ່ດີ, ເພາະເປັນການສະຫຼຸບຕີລາຄາໝາກຜົນ ແລະ ຜົນສຳເລັດຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 10 ກໍຄືແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 11 ຂອງແຂວງ ແລະ ເຫັນໄດ້ໝາກຜົນອັນພົ້ນເດັ່ນໃນຫຼາຍດ້ານ. ຕິດຕາມໄດ້ຈາກລາຍງານ. ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຄຳມ່ວນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໃນຕະຫຼອດໄລຍະ 5 ປີຜ່ານມາ, ສະພາບເສດຖະກິດພາຍໃນແຂວງ ເຖິງວ່າຈະພົບກັບຄວາມຫຍຸ້ງຍາກຫຼາຍດ້ານ, ແຕ່ອັດຕາການເຕີບໂຕທາງດ້ານເສດຖະກິດຢູ່ໃນລະດັບ 6,2 ສ່ວນຮ້ອຍ, ລວມຍອດຜະລິດຕະພັນສະເລ່ຍໃສ່ຫົວຄົນ 69 ພັນຕື້ກວ່າກີບ. ຖ້າທຽບໃສ່ໄລຍະ 5 ປີທີ່ຜ່ານມາ, ເຫັນວ່າມີທ່າອ່ຽງທີ່ເພີ່ມຂຶ້ນເຖິງສາມເທົ່າ. ກໍເຫັນວ່າກອງປະຊຸມນີ້ກໍໄດ້ມີບັນຍາກາດທີ່ດີເນາະ, ເພາະເປັນການສະຫຼຸບຕີລາຄາໝາກຜົນ ແລະ ຜົນສຳເລັດຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ກໍຄືແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງແຂວງ. ໄດ້ເຫັນໄດ້ໝາກຜົນ ຜົນສຳເລັດທີ່ພົ້ນເດັ່ນໃນຫຼາຍດ້ານໃນຂອງການພັດທະນາເສດຖະກິດສັງຄົມ ເປັນຕົ້ນແມ່ນເສດຖະກິດແຂວງຄຳມ່ວນ, ເຖິງວ່າພວກເຮົາປະເຊີນກັບຄວາມຫຍຸ້ງຍາກຫຼາຍອັນ, ແຕ່ກະເຫັນວ່າອັດຕາການເຕີບໂຕເສດຖະກິດຢູ່ແຂວງຄຳມ່ວນນີ້ກະຢູ່ໃນລະດັບ 6,2 ສ່ວນຮ້ອຍ. ລວມຍອດຜະລິດຕະພັນກໍໄດ້ 69 ພັນກວ່າຕື້ກີບເນາະ, ຄັນທຽບໃສ່ 5 ປີຜ່ານມາກໍມີການເພີ່ມຂຶ້ນເກືອບສາມເທົ່າຕົວ. ຊັ້ນໃນກອງປະຊຸມເທື່ອນີ້ ກໍເຫັນວ່າຜູ້ແທນກໍໄດ້ມີຄວາມຊື່ນຊົມ ແລະ ດີໃຈເນາະ ທີ່ໄດ້ເຫັນຜົນສຳເລັດຂອງການນຳພາຊີ້ນຳ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ. ແຕ່ສິ່ງສຳຄັນໃນນີ້ ພວກເຮົາກໍໄດ້ພ້ອມກັນເບິ່ງຈຸດອ່ອນ, ຂໍ້ຄົງຄ້າງ, ເປັນບັນຫາທີ່ຍັງຈະຕ້ອງໄດ້ສືບຕໍ່ເອົາໃຈໃສ່ແກ້ໄຂໃນ 5 ປີຕໍ່ໜ້າ, ດັ່ງທີ່ໄດ້ລະບຸໄວ້ຢູ່ໃນຮ່າງລາຍງານການເມືອງ ກໍຄືຢູ່ໃນແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມ. ແຕ່ວ່າສິ່ງສຳຄັນໃນນີ້ ພວກຂ້າພະເຈົ້າໄດ້ກຳນົດເອົາທິດທາງໃຫຍ່ໃນການພັດທະນາແຂວງຄຳມ່ວນໃນ 5 ປີຕໍ່ໜ້ານີ້ເນາະ, ໂດຍສະເພາະໄດ້ກຳນົດວິໄສທັດແຕ່ນີ້ຮອດປີ 2055 ເພາະວ່າປີ 2055 ແມ່ນເປັນປີຄົບຮອບ 100 ປີວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ກໍກຳນົດວິໄສທັດແຕ່ນີ້ຮອດປີ 2035 ແລະ ກຳນົດແຜນພັດທະນາ 5 ປີ ແຕ່ 2026 ຫາ 2030 ກະໄດ້ກຳນົດວ່າຈະເຮັດໃຫ້ສູ້ຊົນຮອດປີ 2030 ສູ້ຊົນພັດທະນາແຂວງຄຳມ່ວນນີ້ໃຫ້ເປັນແຂວງທີ່ມີລາຍຮັບປານກາງ. ໃນກອງປະຊຸມຜູ້ແທນໄດ້ມີຄວາມດີໃຈທີ່ໄດ້ເຫັນເຖິງຜົນສຳເລັດຂອງການຊີ້ນຳນຳພາ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີຜ່ານມາ. ແຕ່ສິ່ງທີ່ຍັງພົບເຫັນຈຸດອ່ອນ, ຂໍ້ຄົງຄ້າງ ເປັນບັນຫາທີ່ຈະຕ້ອງໄດ້ສືບຕໍ່ເອົາໃຈໃສ່ແກ້ໄຂໃນ 5 ປີຕໍ່ໜ້າ, ໂດຍໄດ້ກຳນົດເອົາທິດທາງໃຫຍ່ໃນການພັດທະນາແຂວງຄຳມ່ວນ, ກຳນົດວິໄສທັດແຕ່ນີ້ຮອດປີ 2055 ເນື່ອງຈາກຄົບຮອບ 100 ປີວັນສ້າງຕັ້ງພັກປະຊາຊົນປະຕິວັດລາວ, ກຳນົດວິໄສທັດແຕ່ນີ້ຮອດປີ 2035 ແລະ ກຳນົດແຜນການ 5 ປີ 2026 ເຖິງ 2030 ໂດຍຈະສຸມໃສ່ພັດທະນາແຂວງຄຳມ່ວນໃຫ້ເປັນແຂວງທີ່ມີລາຍຮັບປານກາງ, ສູ້ຊົນແກ້ໄຂຄວາມທຸກຍາກຂອງປະຊາຊົນ, ໂດຍຈະສຸມໃສ່ໃນການພັດທະນາຂະແໜງກະສິກຳ, ອຸດສາຫະກຳ ແລະ ການບໍລິການການທ່ອງທ່ຽວ. ພ້ອມກັນນັ້ນ ກໍຈະສຸມໃສ່ການແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ໄດ້, ເຊິ່ງອົງການປົກຄອງແຂວງໄດ້ເປັນເອກະພາບກັນວ່າ ຈະບໍ່ປະຄວາມທຸກຍາກຂອງປະຊາຊົນໃຫ້ຢູ່ເບື້ອງຫຼັງ, ຈະຕ້ອງໄດ້ສູ້ຊົນຖືເປັນໜ້າທີ່ຍຸດທະສາດ, ເປັນໜ້າທີ່ໃຈກາງຂອງຄະນະພັກແຂວງໃນສະໄໝນີ້. ແລະ ພ້ອມກັນນັ້ນກໍຈະຕິດພັນກັບການກະກຽມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ທີ່ຮັບຮອງເອົາໃນມື້ນີ້ຫັ້ນເນາະ ເພື່ອເຂົ້າສູ່ການກະທຳຕົວຈິງ. ອັນນີ້ຂ້າພະເຈົ້າຈະຍູ້ເອົາຂະບວນການດັ່ງກ່າວນີ້ໃຫ້ເປັນຂະບວນການຟົດຟື້ນ, ຈະເຮັດໃດ ເຮັດໃຫ້ການສະເຫຼີມສະຫຼອງ 3 ວັນບຸນປະຫວັດສາດຂອງຊາດ ແລະ ຂອງພັກເຮົານີ້ ກໍຄືການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີນີ້ 5 ປີຕໍ່ໜ້ານີ້ ໃຫ້ເປັນຂະບວນການ ແລະ ໃຫ້ເປັນປາງບຸນໃຫຍ່ໜຶ່ງຂອງປະຊາຊົນ, ໃຫ້ປະຊາຊົນຮູ້, ໃຫ້ປະຊາຊົນເຂົ້າໃຈ, ໃຫ້ປະຊາຊົນມີສ່ວນຮ່ວມ ແລະ ໃຫ້ປະຊາຊົນໄດ້ປຶກສາຫາລືກັນ. ອັນນີ້ແມ່ນເປັນໜ້າທີ່ ກໍຖືວ່າເປັນໜ້າທີ່ອັນໜັກໜ່ວງຂອງຄະນະພັກຄະນະນຳຊຸດນີ້, ແຕ່ຂ້າພະເຈົ້າກໍເຊື່ອໝັ້ນວ່າ ພາຍໃຕ້ການຊີ້ນຳພາຂອງຄະນະບັນດາສາຍໃນຄະນະປະຈຳ, ບັນດາສາຍໃນຄະນະບໍລິຫານພັກແຂວງ ແລະ ບວກໃສ່ກັບການປະກອບສ່ວນຢ່າງຕັ້ງໜ້າຂອງພະນັກງານສະມາຊິກພັກ ແລະ ການໃຫ້ການສະໜັບສະໜູນຂອງປະຊາຊົນບັນດາເຜົ່າຊາວແຂວງຄຳມ່ວນ ໃນ 400,000 ກວ່າຄົນນີ້ ຈະເຮັດໃຫ້ບັນດາຄາດໝາຍຕ່າງໆ ທີ່ກຳນົດໄວ້ຢູ່ໃນກອງປະຊຸມໃຫຍ່ຄັ້ງນີ້ບັນລຸຜົນສຳເລັດຕາມຈຸດປະສົງຄາດໝາຍ. ແຕ່ວ່າສິ່ງສຳຄັນໃນນີ້ ຄືພວກທ່ານໄດ້ຮູ້ແລ້ວວ່າ ແຂວງຄຳມ່ວນກໍເປັນທ່າແຮງໜຶ່ງກ່ຽວກັບວຽກງານການທ່ອງທ່ຽວ. ຫວ່າງບໍ່ດົນມານີ້ ໃນວັນທີ 13 ກໍລະກົດ 2025 ອຸທິຍານແຫ່ງຊາດຫີນນ້ຳນໍກໍໄດ້ຖືກອົງການຢູເນສໂກ ໄດ້ຖືກຮັບຮອງເອົາເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງ ສປປ ລາວ. ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານພັກແຂວງຄຳມ່ວນຊຸດໃໝ່ ຊຸດທີ 11 ຈະພ້ອມກັບທາງຄະນະສຸມທຸກສະຕິປັນຍາເຫື່ອແຮງເຂົ້າສູ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ ເພື່ອສ້າງແຂວງຄຳມ່ວນໃຫ້ເປັນແຂວງທີ່ໄດ້ຮັບການພັດທະນາຢູ່ໃນແຖວໜ້າຂອງບັນດາແຂວງໃນທົ່ວປະເທດ. ພ້ອມດຽວກັນນີ້, ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ແຂວງຄຳມ່ວນກໍໄດ້ມີການກະກຽມສ້າງຂະບວນການຫຼາຍດ້ານຢ່າງເປັນຂະບວນກວ້າງຂວາງ ແລະ ກໍໄດ້ສຳເລັດການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ປັດຈຸບັນກຳລັງກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ເປັນຂະບວນການທີ່ຟົດຟື້ນ ແລະ ເພື່ອເຮັດແນວໃດເຮັດໃຫ້ປະຊາຊົນລາວຊາວແຂວງຄຳມ່ວນມີຄວາມຮັບຮູ້, ມີຄວາມເຂົ້າໃຈ ແລະ ສືບຕໍ່ເຂົ້າຮ່ວມຂະບວນການວຽກງານໃນການກະກຽມສະເຫຼີມສະຫຼອງ ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ທີ່ໄດ້ສຳເລັດແລ້ວເຂົ້າສູ່ການຈັດຕັ້ງປະຕິບັດຕົວຈິງ, ຍູ້ແຮງເພື່ອເຮັດໃຫ້ຂະບວນການສຳຄັນຕ່າງໆ ໃຫ້ເປັນຂະບວນການ ແລະ ກາຍເປັນປາງບຸນໃຫຍ່ໜຶ່ງຂອງປະຊາຊົນ ເພື່ອໃຫ້ປະຊາຊົນຮູ້, ເຂົ້າໃຈ ແລະ ມີສ່ວນຮ່ວມ.